ເອົາຍາວພີ່ນ້ອງເອີຍ. ແຊບເລີຍ ລາວເຮັດກິນ ຖືວ່າໂອເຄຢູ່ເດ້ພີ່ນ້ອງເອີຍ. ຖ້າເຮົາສ່ວນເຮັດບໍ່ກິນ ເຮັດກິນບໍ່ເປັນກໍຕ້ອງ ປາດໂທ້ ສຽງກົບ ສຽງຂຽດ ຮ້ອງສະໜັ່ນຫວັ່ນໄຫວຢູ່ກາງໜອງພຸ້ນ ພີ່ນ້ອງເນາະ ແຄມປ່າ ແຄມພູ. ນອນຟັງສຽງກົບສຽງຂຽດເບິດຄືນ ມື້ຄືນນີ້ພີ່ນ້ອງເອີຍເນາະ. ຟັງສຽງແບບນີ້ແລ້ວຄິດຮອດບ້ານເດ້ ບາດນີ້ພີ່ນ້ອງເອີຍເນາະ. ຝົນຕົກແຮງມື້ຄືນ ຄັນທະນາຂາດຫຼາຍກວ່າເກົ່າອີກແລ້ວ ຢູ່ທາງບ້ານ ທາງນ້ອງວິນເນີລົງໄປກວດກາໄຮ່ນາຕາກ້າວານນີ້ ໂອ້ຍ ວ່າຊິຫວ່ານເຂົ້ານາໄຮ່ໃຫຍ່ ພໍເຫັນນ້ຳຢູ່ນາໄຮ່ໃຫຍ່ຍັງບໍ່ບົກຢູ່ ມັນກະຫວ່ານບໍ່ໄດ້ແລ້ວວ່າຊັ້ນພີ່ນ້ອງເອີຍເນາະ. ທາງແມ່ນ້ອງນິວເພິ່ນກະໄດ້ ມີແຕ່ມື້ອື່ນເນາະ ທາງອາວຸດເອງກະຊິຂໍອະນຸຍາດເດີນທາງກັບບ້ານກ່ອນເນາະ ໄປຊ່ອຍວຽກທາງດ້ານຄອບຄົວ ໄປປ້ານຄັນນາຂາດກ່ອນ ໄປເບິ່ງທີ່ໄຮ່ທີ່ນາເນາະ ທີ່ຈະດຳນາປີຂອງປີນີ້ພີ່ນ້ອງເອີຍ. ເພາະວ່າຢູ່ທາງບ້ານກະບໍ່ມີຜູ້ຊາຍເນາະ ມີແຕ່ທາງແມ່ນ້ອງນິວ ແມ່ຕຸ້ຍເນາະ ນ້ອງນິວ ນ້ອງວິນເນີ ພີ່ນ້ອງເອີຍເນາະ. ຖ້າບ່າວບຸນກໍຊິເມືອຫາເບິ່ງຄັນນາ ແລ້ວກໍຊິປ້ານຄັນນາຊ່ອຍເນາະ ແລ້ວກໍຊິຫາຄົນມາຊ່ອຍນຳແດ່ ບ່າວບຸນຄົນດຽວນີ້ຄືຊິບໍ່ໄຫວ ເພາະວ່າມັນຂາດຫຼາຍແຮງພີ່ນ້ອງເອີຍ. ນີ້ກໍມັນເຂົ້າເດືອນ 6 ລາວແລ້ວພີ່ນ້ອງເອີຍເນາະ. ກັບບ້ານໄປຈັກສອງສາມມື້ ຫຼືວ່າສີ່ມື້ເນາະ ລາວໆປະມານນັ້ນ ຊ່ອຍວຽກທາງດ້ານຄອບຄົວ ແລ້ວກໍຊິຂຶ້ນມາເຊໂປນໃໝ່ເນາະ. ເອົາ ມື້ນີ້ກໍເປັນອີກມື້ໜຶ່ງເດີພີ່ນ້ອງເດີເນາະ ທີ່ທາງທີມງານ ຫຼືວ່າຊິເຂົ້າໄປຫານ້ອງປັອບ ອາດຈະມີເລື່ອງລາວດີໆໃນມື້ນີ້ ສຳລັບນ້ອງປັອບກໍເປັນໄປໄດ້ພີ່ນ້ອງເອີຍເນາະ. ບ່າວບຸນກໍຍັງບໍ່ຟ້າວສະເຫຼີຍເນາະ ໃຫ້ພີ່ນ້ອງລຸ້ນເອງຄືເກົ່າພີ່ນ້ອງເອີຍເນາະ. ຫວັງວ່າແນ່ນອນຢູ່ແລ້ວພີ່ນ້ອງເອີຍເນາະ ເປັນເລື່ອງດີແນ່ນອນສຳລັບນ້ອງປັອບເພິ່ນພີ່ນ້ອງເອີຍ. ດຽວຈັ່ງໃດກໍຕິດຕາມກັນຄລິບຕໍ່ໄປກໍແລ້ວກັນເດີພີ່ນ້ອງເດີເນາະ ວ່າຊິມີຂ່າວດີຈາກໃຜເນາະ. ເອົາ ພີ່ນ້ອງເອີຍເນາະ ລໍລຸ້ນລໍຊົມເບິ່ງນຳກັນ. ຕັດພາບມາທາງນີ້ກໍເປັນອັນນີ້ພີ່ນ້ອງເອີຍເນາະ ບ່ອນລ້າງຖ້ວຍລ້າງບ່ວງ. ໂອ້ຍ ນີ້ລະພີ່ນ້ອງເນາະ ບັນຍາກາດພາບຢູ່ເຮືອນກະຍັງບໍ່ຄ່ອຍໄດ້ເຫັນໃຫ້ພີ່ນ້ອງ ບໍ່ຄ່ອຍໄດ້ຖ່າຍໃຫ້ພີ່ນ້ອງໄດ້ຮັບໄດ້ຊົມພໍປານໃດພີ່ນ້ອງ ໃນຊ່ວງນີ້ກໍໄດ້ເນາະ. ມື້ນີ້ກະນີ້ລະພີ່ນ້ອງ ລ້າງຖ້ວຍລ້າງບ່ວງເນາະ ແລ້ວກໍໜຶ້ງເຂົ້າ. ເມື່ອຄືນນີ້ ໂອ້ ທາງລຸງເຮີມເນາະ ພາກັນໄປຫາຈັບກົບ ຈັບຂຽດພີ່ນ້ອງເອີຍ ພຸ້ນ ຢູ່ ໂອ້ ຢູ່ໜອງພຸ້ນລະພີ່ນ້ອງເອີຍ. ແຕ່ວ່າເຮົາບໍ່ມີອຸປະກອນຈັບເພິ່ນເນາະ ພໍເຂົ້າໄປໃກ້ເພິ່ນກໍໂດດໜີຊ້ຳພີ່ນ້ອງເອີຍ. ແຕ່ວ່າລຸງເຮີມມີຄວາມສາມາດສະເພາະໂຕ ຈັບໄດ້ສອງໂຕເມື່ອຄືນນີ້ພີ່ນ້ອງເອີຍ. ອົດໃຈບໍ່ໄຫວ ເພິ່ນຮ້ອງຍົວວ່າຊັ້ນ ກໍເລີຍນີ້ໄດ້ພີ່ນ້ອງເອີຍ ມາເຮັດກັບເຂົ້າໃນຕອນເຊົ້າ. ບໍ່ຮູ້ວ່າທາງລຸງເຮີມເພິ່ນຊິເຮັດເມນູຫຍັງພີ່ນ້ອງເອີຍເນາະ. ເອົາ ກ່ອນອື່ນເດີພີ່ນ້ອງເດີ ຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີ. ສະບາຍດີ FC ຜູ້ໃຫຍ່ໃຈບຸນເບິດທຸກທ່ານ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວບຸນສາລະວັນ ອີກຄືເກົ່າຄືເດີມ ໃນບັນຍາກາດຕອນເຊົ້າໆ ພ້ອມສຽງກົບສຽງຂຽດສອດເຂົ້າມາພີ່ນ້ອງເອີຍເນາະ. ເປັນຈັ່ງໃດເດເນາະ ທາງພໍ່ພີ່ນ້ອງ FC ທາງຝັ່ງໄທ ທາງພາກອີສານເນາະ ໄປຫາຈັບກົບຈັບຂຽດກັນຢູ່ບໍ່ເນາະ ຫຼືວ່າຝົນຕົກກັນຢູ່ບໍ່ເນາະ ຢູ່ທາງຝັ່ງໄທ ຫຼືວ່າຢູ່ທາງຕ່າງປະເທດເນາະ. ຄອມເມັນມາບອກກັນເດີ ຮັບຊົມຢູ່ທາງບ່ອນໃດ ປະເທດໃດເນາະ. ຄອມເມັນມາບອກກັນແດ່ພີ່ນ້ອງ ເປັນບັນຍາກາດຝົນຕົກຄືກັນຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງເອີຍເນາະ. ກະລ້າງໄປນຳ ລົມກັນໄປນຳພີ່ນ້ອງ ບັນຍາກາດມື້ນີ້ ໃນເວລາ 6 ໂມງເຊົ້າພີ່ນ້ອງເອີຍເນາະ. ເຮົາກໍຊິມາລ້າງຖ້ວຍລ້າງບ່ວງ ຄືນກະພາກັນຈັບແມງເມົາພີ່ນ້ອງເນາະ. ພີ່ນ້ອງຮູ້ຈັກແມງເມົາຢູ່ບໍ່? ແມງເມົານີ້ພີ່ນ້ອງເອີຍ ແມງເມົາໃຫຍ່ເນາະ ພາກັນຈັບເອົາ ຖອກນ້ຳໃສ່ກະລະມັງ ແລ້ວກໍໃຫ້ເພິ່ນບິນຕົກມາໃສ່ພີ່ນ້ອງເອີຍ ໄວ້ຂົ້ວກິນ. ມັນໄດ໋ພີ່ນ້ອງ ແມງເມົານີ້ ແຕ່ວ່າກິນຫຼາຍກໍບໍ່ດີ ປວດຫົວເນາະ ມັນມັນຫຼາຍເດ້ພີ່ນ້ອງ ກິນຫຼາຍກໍບໍ່ດີ ປວດຫົວ. ມື້ນີ້ກໍເປັນວັນທີ 4 ເດີພີ່ນ້ອງເດີ ວັນທີ 4 ວັນທີ 4 ແລ້ວ. ນີ້ແມງເມົາອັນນີ້ ແລ້ວກໍເປັນແມງຫຍັງບໍ່ຮູ້ພີ່ນ້ອງ ອັນນີ້ເນາະ ຫຼາຍໆ ນີ້ ແມງເມົາແດ່ ແມງໄມ້ແດ່ ເຕັມໄປເລີຍ. ມື້ຄືນກະວ່າຊິໄປຖ່າຍພາບບັນຍາກາດຢູ່ເຮືອນນ້ອງປັອບໃນຊ່ວງເວລາ 6 ໂມງ 7 ໂມງຫັ້ນນະພີ່ນ້ອງ ໄປບໍ່ໄດ້ເນາະ ຟ້າແຕກຟ້າດັງສະໜັ່ນຫວັ່ນໄຫວ ໂອ້ ບໍ່ກ້າພີ່ນ້ອງເອີຍເນາະ ວ່າຊິໄປຖ່າຍເບິ່ງ ໄປເບິ່ງຢ້ຽມຢາມນ້ອງປັອບເປັນຈັ່ງໃດເນາະ. ຄືຊິຝົນຕົກຮ່ຳ ບໍ່ແມ່ນງ່າຍໆແຫຼະພີ່ນ້ອງເນາະ ປຽກເບິດລະເຮືອນຊານລານແປ້ນລາວ. ທີມງານເຮົາກະບາງສ່ວນກໍຍັງຢູ່ບ້ານແດ່ເນາະ ຍັງຢູ່ເຊໂປນ ກໍຍັງໃຜ ຍັງບ່າວຊຽງເນາະ ບ່າວຊຽງ ບ່າວຈັນ ຫຼືວ່າທາງລຸງຈັນເນາະ ແລ້ວກໍທາງບ່າວບຸນບ້ານປ່າ ແລ້ວກໍທາງອາຈານລາວ ທາງລຸງເຮີມ ບ່າວເພິ່ນເຄີຍຫຼ້າເນາະ. ມື້ອື່ນນີ້ກະບໍ່ຮູ້ວ່າຊິມີໃຜກັບແດ່ພີ່ນ້ອງເນາະ ແຕ່ວ່າບຸນກັບມື້ອື່ນພີ່ນ້ອງເດີ ຂໍອະນຸຍາດກັບບ້ານກັບຊ່ອງກ່ອນເນາະ ລາຈາກນ້ອງປັອບ ຫຼືວ່າລາຈາກພໍ່ແມ່ພີ່ນ້ອງເຊໂປນ ກັບລົງໄປທາງບ້ານທາງຊ່ອງກ່ອນ ຈາກເຊໂປນເນາະ. ບາງທ່ານ ບາງ FC ເພິ່ນກໍຍັງບໍ່ຮູ້ເນາະ ຈາກເຊໂປນລົງໄປຫາທາງບ້ານຂອງທີມງານນີ້ກະລາວໆ 210 ກິໂລ ປະມານນີ້ພີ່ນ້ອງເນາະ 210 ກິໂລ ເພາະວ່າອອກຈາກບ້ານມາຫາເຊໂນກໍປະມານ 10 ກິໂລ ຈາກເຊໂນມາຫາຂອງເຂດບ້ານນ້ອງປັອບນີ້ກໍປະມານ 200 ເນາະ 200 ກິໂລພີ່ນ້ອງເອີຍ. ກໍເລີຍບອກທາງ FC ແດ່ ຢ້ານວ່າບາງທ່ານ ໂອ້ ເບິ່ງຊຸມທີມງານມາຕະຫຼອດນີ້ ຄືຊິບໍ່ໄກປານໃດຈາກບ້ານວ່າຊັ້ນ. ໄກຢູ່ເດ້ພີ່ນ້ອງເອີຍເນາະ ໄກຢູ່ເນາະ ແຕ່ວ່ານັ່ງລົດສາຍທາງເນາະ ນັ່ງລົດໂດຍສານພີ່ນ້ອງເອີຍ ກະຖ້ານັ່ງລົດຕູ້ ລົດຕູ້ນີ້ 250,000 ແຕ່ກີ້ 150,000 ພີ່ນ້ອງເອີຍ ດຽວນີ້ 250,000 ເນາະ. ຖືວ່າກະໜັກພໍສົມຄວນຢູ່ພີ່ນ້ອງເອີຍ ປົກກະຕິແລ້ວ ເພາະວ່ານ້ຳມັນມັນແພງເນາະ ນ້ຳມັນກໍແພງແດ່ ແຕ່ກໍລົງແດ່ແລ້ວພີ່ນ້ອງເນາະ ນ້ຳມັນກໍໄດ້ ຢູ່ລາວຕອນນີ້ລິດໜຶ່ງ 39,000 ເນາະ ລິດໜຶ່ງ 39,000. ສ່ວນຢູ່ຫວຽດນີ້ລິດໜຶ່ງເທົ່າໃດກໍລືມແລ້ວ ບຸນກໍໄດ້ ລິດໜຶ່ງ 30 ດົງເນາະ 30 ດົງ ເງິນດົງ ແຕ່ວ່າເງິນລາວເຮົາປະມານລິດໜຶ່ງ 25,000 ປະມານນີ້ເນາະ ຢູ່ຫວຽດ. ແຕ່ວ່າຢູ່ລາວເຮົາລິດໜຶ່ງນີ້ 39,000 ພີ່ນ້ອງເອີຍ ກໍຕົກຢູ່ປະມານ 39 ປະມານ 50 ບາດນີ້ແຫຼະພີ່ນ້ອງ 50 ກວ່າບາດເນາະ ປະມານນີ້ ລິດໜຶ່ງ ປະມານນີ້. ນອນມ່ວນຄັກອີ່ຫຼີມື້ຄືນນີ້ພີ່ນ້ອງເອີຍ ໂອ້ ຝົນຕົກ ແລ້ວກໍຍິນສຽງກົບສຽງຂຽດຮ້ອງກັນ ສະໜັ່ນຫວັ່ນໄຫວຢູ່ຂ້າງໆຫຼັງເຮືອນນີ້ພີ່ນ້ອງເອີຍ. ສຽງພໍດີໄດ້ຕື່ນມາເນາະ ອາຈານລາວ ອາຈານລາວກໍຊິເມືອບ້ານຄືກັນ ທາງຄອບຄົວເພິ່ນກະບໍ່ມີຜູ້ຊາຍຄືກັນພີ່ນ້ອງເນາະ ກໍຕ້ອງເມືອນີ້ແຫຼະ ໄຖນາເນາະ ໄປເບິ່ງໄຮ່ນາຕາກ້າແຫຼະ. ຄືທີມງານທຸກຄົນນີ້ເປັນລູກຊາວໄຮ່ຊາວນາເບິດພີ່ນ້ອງເອີຍເນາະ ເຮັດໄຮ່ເຮັດນາເບິດສູ່ຄູ່ສູ່ຄົນເນາະ ຫຼັງສູ່ຟ້າໜ້າສູ່ດິນກັນເບິດສູ່ຄູ່ສູ່ຄົນເລີຍທີມງານເຮົານີ້. ສ່ວນນ້ອງບຸນກໍເຮັດໄຮ່ເຮັດນາມາຕັ້ງແຕ່ນ້ອຍ ອາຍຸ 8 ປີ 9 ປີນີ້ ຈັບຄັນໄຖໄດ້ພີ່ນ້ອງເອີຍ ນ້ອງບຸນກໍໄດ້ຮຽນໄຖນາຕັ້ງແຕ່ນ້ອຍໆ ສະໄໝຢູ່ບ້ານເກີດພຸ້ນລະ ຢູ່ສາລະວັນເນາະ ແອບຮຽນໄຖນາຊ່ອຍພໍ່ຊ່ອຍແມ່ ໃນອາຍຸ 11 ປີເນາະ ບຸນກະໄຖນາຊ່ອຍພໍ່ຊ່ອຍຄອບຄົວຢ່າງເຕັມທີ່ເລີຍ ເພາະວ່າເປັນລູກກຳພ້າແມ່ຕັ້ງແຕ່ອາຍຸ 11 ປີ ບຸນກະໄດ້ພີ່ນ້ອງ ຕ້ອງຄອຍເຮັດໄຮ່ເຮັດນາສູ່ນ້ອງສູ່ນຸ່ງສູ່ເອື້ອຍກິນພີ່ນ້ອງເອີຍ. ແລ້ວບຸນມີອ້າຍນ້ອງມີຢູ່ຫ້າຄົນເນາະ ຕອນນີ້ເຫຼືອຢູ່ສາມພີ່ນ້ອງເນາະ ເອື້ອຍບ່າວບຸນກໍເສຍໄປແລ້ວ ອ້າຍບ່າວບຸນກໍເສຍໄປແລ້ວເນາະ ຕອນນີ້ກໍບ່າວບຸນເອງເປັນຜູ້ໃຫຍ່ກວ່າໝູ່ເນາະ ມີອ້າຍນ້ອງ ຄືວ່າຢູ່ບ້ານບ່າວບຸນກະບໍ່ມີຄົນຢູ່ເຮືອນເລີຍໃດ໋ພີ່ນ້ອງເນາະ ບໍ່ມີຄົນຢູ່ເຮືອນຢູ່ນາເນາະ ເພາະວ່າແຕ່ກີ້ອາໄສແຕ່ເອື້ອຍຢູ່ ເອື້ອຍກະຈາກໄປແລ້ວເນາະ ສ່ວນພໍ່ເພິ່ນກະໄປສ້າງຄອບຄົວໃໝ່ເນາະ ຢູ່ໃນບ້ານຫັ້ນແຫຼະ ບ້ານເກີດບ່າວບຸນແຫຼະ. ດຽວນີ້ພໍ່ເພິ່ນກໍເຖົ້າແລ້ວ ເພິ່ນກໍເປັນຫຍັງເນາະ ດົນໆມາຢ້ຽມລາວເທື່ອ. ຫຼືວ່າປີໜຶ່ງກໍແປັບດຽວເລີຍພີ່ນ້ອງເອີຍເນາະ ແປັບດຽວ ບໍ່ໄດ້ດົນ ຄິດວ່າປີໜຶ່ງດົນ ບໍ່ໄດ້ດົນປານໃດນະພີ່ນ້ອງ. ສ່ວນທາງເຮືອນນ້ອງກອງມີເນາະ ເຮືອນນ້ອງກອງມີກະງົບທາງບຸນກະເຫຼືອຢູ່ຊື້ປູນໄປອີກຮອບໜຶ່ງ ກະແມ່ນງົບປະມານເບິດແລ້ວພີ່ນ້ອງເອີຍເນາະ ຊື້ປູນໃຫ້ນ້ອງກອງມີ. ສ່ວນເລື່ອງຄ່າຊ່າງຊິຕັ້ງເສົາເຮືອນ ບໍ່ມີເນາະ ນ້ອງເບິດແລ້ວເນາະ ມັນຍັງທຳບຸນວັດປ່ານີ້ 5 ລ້ານບໍ ຍັງໂຮງເຮີມບໍ ຍັງເທົ່າໃດແຫຼະ ຊິໄດ້ສ່ຳໃດເນາະ. ໂອ້ ຫຼາຍຜູ້ຫຼາຍຄົນກັບ FC ກໍ ໂອ້ຍ ພໍແລ້ວວ່າຊັ້ນ ເຮືອນນ້ອງກອງມີ ພີ່ນ້ອງເນາະ ໄປຫາຊ່ອຍຄົນທີ່ທຸກກວ່ານີ້ແດ່ວ່າຊັ້ນ ໂອ້ຍ ພີ່ນ້ອງເນາະ. ທາງເຮົາກໍຊ່ອຍໄປເບິດຫັ້ນແຫຼະພີ່ນ້ອງເນາະ ຈຸດປະສົງຂອງຜູ້ໃຫຍ່ເພິ່ນໃຫ້ເຮົາເຮັດ ເຮົາກໍເຮັດໄປເນາະ. ເຮົາໃນນາມສະພານບຸນເພິ່ນໃຫ້ເຮົາເຮັດ ໄປຊ່ອຍເຮົາກໍໄປພີ່ນ້ອງເອີຍ. ດຽວເບິ່ງຈອກອີກກ່ອນ. ສຽງກົບສຽງຂຽດສະໜັ່ນຫວັ່ນໄຫວ. ເບິ່ງນີ້ຄືຝົນຊິຕົກລົງມາອີກແລ້ວພີ່ນ້ອງ ມືດໆ ຄຶ້ມມືດ ມືດແລ້ວມັນ. ໂອເຄ. ພັກກ່ອນຈັກໜ່ອຍພີ່ນ້ອງເອີຍເນາະ. ຕໍ່ດ້ວຍດັງໄຟ ດັງໄຟໜຶ້ງເຂົ້າກ່ອນບາດນີ້ພີ່ນ້ອງເອີຍ. ຟືນກໍປຽກເບິດພີ່ນ້ອງເອີຍ. ໂອ້ ຊິຕິດຢູ່ບໍ່ນີ້? ຝົນຕົກຮຳ ຝົນຕົກຮຳຟືນ. ໃກ້ຊິຮອດລະດູເກັບປາຢູ່ນາແລ້ວບາດນີ້ພີ່ນ້ອງເອີຍເນາະ. ໄຮ່ນາຕະກ້າ ຍາມໄຮ່ຍາມນານີ້ ໂອ້ ປາຢູ່ນາບຸນນີ້ຫຼາຍເດ້ພີ່ນ້ອງເອີຍ. ຫຼາຍຄັກ ປາໄຮ່ປານາ. ນານຕິດແລ້ວ ຟືນປຽກ. ມີນ້ອງປັອບເພິ່ນໜ້າຈະໄປທຳງານ ໄປເຮັດວຽກພີ່ນ້ອງເອີຍ ເພາະວ່ານ້ອງເພິ່ນຢຸດເມື່ອວານນີ້. ມື້ນີ້ໜ້າຈະໄປ. ຕິດບໍ່ລະ? ດັງໄຟບໍ່ຕິດ ມັນເຮີມຮ້າຍຄືຫຍັງນີ້ ເຮີມຮ້າຍເດ້ ດັງໄຟບໍ່ຕິດເນາະ ພີ່ນ້ອງເອີຍ. ໄດ້ລູກໄດ້ເມຍ ດັງໄຟຍັງບໍ່ຕິດຢູ່ລາວວ່າ.ໂອເຄ ຂໍຖ່າຍກ່ອນແປັບໜຶ່ງພີ່ນ້ອງເອີຍ. ເຂົ້າກໍມາຮຽບຮ້ອຍ ມີເຂົ້າເຢັນພ້ອມ. ໂອເຄ ຕິດແລ້ວ. ມາກໍພໍດີ ໜຶ້ງເຂົ້າກໍພໍດີ ທາງລຸງເຮີມຕື່ນພໍດີ ກໍເປັນລຸງເຮີມເປັນຄົນຈັດການເລື່ອງເມນູອາຫານການກິນພີ່ນ້ອງເອີຍ ໃຫ້ທາງລຸງເຮີມມາຈັດການ. ມີເຊຟໄປໃນໂຕເລີຍ ທີມງານກະເນາະ ແບ່ງກັນພີ່ນ້ອງ ດີແຕ່ທາງ ສ່ວນຄົນມັກເລື່ອງເຮັດກິນນີ້ ຫຼືວ່າເຮັດກິນແຊບນີ້ ມີທັງລຸງເຮີມເນາະ ບ່າວຍາວພີ່ນ້ອງເອີຍ ແຊບເດ້ລາວເຮັດກິນ ໂອເຄຢູ່ເດ້ພີ່ນ້ອງເອີຍ. ທາງເຮົາສ່ວນເຮັດກິນບໍ່ເປັນກໍຕ້ອງນີ້ແຫຼະເນາະ ເຮັດຢ່າງອື່ນໃຫ້ເຂົາ ຄືໜຶ້ງເຂົ້າ ລ້າງຖ້ວຍລ້າງບ່ວງ. ປະມານນີ້ເດີພີ່ນ້ອງເດີເນາະ ທາງບຸນກະຊິໄດ້ຂໍອະນຸຍາດຈົບຄລິບກ່ອນເນາະ. ຄລິບນີ້ກະບໍ່ມີຫຍັງຫຼາຍເນາະ ມາຖ່າຍຄລິບຖ່າຍທຳບັນຍາກາດພາບຢູ່ເຮືອນຊານໃຫ້ພີ່ນ້ອງໄດ້ຮັບໄດ້ຊົມພີ່ນ້ອງເອີຍເນາະ. ກະຫຼັງຈາກກິນເຂົ້າກິນນ້ຳແລ້ວ ທາງເຮົາກໍຊິໄດ້ໄປຢ້ຽມຢາມນ້ອງປັອບເນາະ ວ່າເພິ່ນຊິມີເລື່ອງລາວອີ່ຫຍັງແດ່ໃນມື້ນີ້ ດຽວເຮົາຊິໄປອັບເດດແຈ້ງພີ່ແຈ້ງນ້ອງ ແຈ້ງ FC ນຳກັນພີ່ນ້ອງເອີຍເນາະ. ໄປຊະ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ ທາງບຸນລາກ່ອນແລ້ວ ສະບາຍດີເບິດສູ່ຜູ້ສູ່ຄົນເດີ ຢູ່ດີມີແຮງພີ່ນ້ອງເອີຍເນາະ ລ່ຳໆລວຍໆກັນເດີພີ່ນ້ອງເດີ. ພີ່ນ້ອງເອີຍເນາະ ບັນຍາກາດຍາມເຊົ້າ ຢູ່ຕາລາງເຮືອນ ຢູ່ເຮືອນນີ້ກະລົດສາມາດຈອດໄດ້ຄັນດຽວຢູ່ໃນຮົ່ມເນາະ ຢູ່ນອກ ລົດບຸນຈອດຢູ່ນອກເນາະ ທາງລົດລຸງພີ່ນ້ອງເອີຍ. ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ ໂອ້ໂທ້ ບັນຍາກາດບ້ານເຮົາເດີພີ່ນ້ອງເດີ ຢູ່ເຊໂປນ ບັນຍາກາດເມືອງລາວ ທຳມະຊາດວິວທິວທັດ ປ່າໄມ້ຂຽວຂະຈີພີ່ນ້ອງເອີຍ ຕາມພູຜາປ່າໄມ້ໃນຍາມນີ້ ທ່ອງທ່ຽວເດີນທາງຕາມສາຍພູນີ້ງາມຫຼາຍ. ແຕ່ເຮົາກໍສ່ຽງຢູ່ຢ່າງໜຶ່ງເນາະ ສ່ຽງວ່າເຮົາເດີນທາງທາງພູ ຍາມຝົນຕົກ ອາດຈະທຳໃຫ້ດິນເຈື່ອນລົງມາ ກໍໃຫ້ລະມັດລະວັງກັນເດີພີ່ນ້ອງ ເດີນທາງຖະໜົນຫົນທາງຕາມສາຍພູເນາະພີ່ນ້ອງເນາະ ໃຫ້ລະມັດລະວັງ ມີສະຕິໃນການຂັບລົດເດີນທາງເດີ ເບິດສູ່ຜູ້ສູ່ຄົນ. ເອົາ ສຳລັບຄລິບນີ້ໄປແລ້ວເດີພີ່ນ້ອງ ສະບາຍດີ.